ເນື່ອງໃນໂອກາດແຂວງບໍ່ແກ້ວຈະໂຮມຊຸມນຸມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ໃນເວລາ 6 ໂມງ 30 ຂອງວັນທີ 1 ທັນວານີ້, ການນຳພັກລັດແຂວງ ນຳໂດຍສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ ພ້ອມດ້ວຍການນຳຂອງແຂວງ ໄດ້ເຂົ້າວາງພວງມາລາຢູ່ທີ່ຄ້າຍປ່າໄລ່ ເພື່ອເປັນການອາໄລ ແລະ ສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ. ປະທານໄກສອນ ພົມວິຫານ ກໍຄືບັນດາສະມາຊິກພັກນັກຮົບປະຕິວັດທີ່ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງ ແລະ ປະກາດເອກະລາດຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975 ແມ່ນວັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງຊາດລາວ. ແມ່ນວັນປົດປ່ອຍປະຊາຊົນອອກຈາກແອກຄອບຄອງຂອງພວກຈັກກະພັດມາຫຼາຍທົດສະວັດ, ປະກາດໃຫ້ຊາວໂລກໄດ້ຮັບຮູ້ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ພາຍຫຼັງສຳເລັດການວາງພວງມາລາທີ່ຄ້າຍປ່າໄລ່ ກໍໄດ້ສືບຕໍ່ວາງກະຕ່າດອກໄມ້ຢູ່ຕໍ່ໜ້າຮູບຫຼໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຂອງທ່ານ ທີ່ໄດ້ສຸມສະຕິປັນຍາເຂົ້າໃນການນຳພາຂະບວນການຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດຕ່າງດ້າວ ຈົນສາມາດຍາດໄດ້ໄຊຊະນະ ແລະ ນຳເອົາຄວາມຢູ່ເຢັນເປັນສຸກມາສູ່ປະຊາຊົນລາວບັນດາເຜົ່າ. ເຊິ່ງຜົນງານ ແລະ ຄຸນງາມຄວາມດີຂອງທ່ານໄດ້ຈາລຶກໃນຄວາມຊົງຈຳປະຊາຊົນລາວບັນດາເຜົ່າຕະຫຼອດໄປ. ຄວາມກະຕັນຍູຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ ອະດີດການນຳສູງສຸດຂອງພັກປະຊາຊົນປະຕິວັດລາວ, ກໍ່ຕັ້ງພັກປະຊາຊົນປະຕິວັດລາວ, ເປັນຜູ້ສ້າງຕັ້ງກອງທັບປະຊາຊົນລາວ, ເປັນຜູ້ວາງແນວທາງປ່ຽນແປງໃໝ່ຂອງພັກຢ່າງສະຫຼາດສ່ອງໃສ. ຍ້ອນພາລະກິດ ແລະ ຄຸນງາມຄວາມດີຂອງປະທານທີ່ສ້າງໄວ້ ຈຶ່ງເຮັດໃຫ້ປະເທດຊາດຂອງພວກເຮົາຫຼຸດພົ້ນອອກຈາກການກົດຂີ່ຂູດຮີດຂອງສັກດິນາ ແລະ ພວກລ່າເມືອງຂຶ້ນ, ຍາດໄດ້ໄຊຊະນະມາສູ່ປະເທດຊາດຢ່າງສົມບູນ. ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ຄຸນງາມຄວາມດີຂອງປະທານໄດ້ຝັງໄວ້ໃນດວງໃຈຂອງປວງຊົນລາວທັງຊາດຢ່າງບໍ່ມີວັນລືມ. ຂໍໃຫ້ດວງວິນຍານຂອງປະທານຢູ່ເທິງສະຫວັນ ຈົ່ງຮັບຮູ້ ການນຳຂອງພັກລັດ, ສະມາຊິກພັກ, ພະນັກງານ, ປະຊາຊົນບັນດາເຜົ່າ, ລູກຫຼານຜູ້ເປັນລູກເປັນຫຼານ ຈະໄດ້ພ້ອມກັນສືບທອດພາລະກິດຂອງທ່ານ, ເດີນຕາມແນວທາງອຸດົມການສັງຄົມນິຍົມທີ່ທ່ານໄດ້ວາງໄວ້ ແລະ ຈະພ້ອມກັນປົກປັກຮັກສາໝາກຜົນຂອງການປະຕິວັດທີ່ທ່ານນຳພາ ແລະ ຍາດໄດ້ດ້ວຍເລືອດເນື້ອເຫື່ອແຮງ, ສະຕິປັນຍາຂອງທ່ານ ຈະໄດ້ພ້ອມກັນສ້າງສາພັດທະນາແຂວງບໍ່ແກ້ວ ໃຫ້ນັບມື້ນັບຮຸ່ງເຮືອງຈະເລີນຢ່າງບໍ່ຢຸດຢັ້ງ.